ຊະ ບາຍບາຍ ບາຍບາຍ. ດັງໄຟ ນິຕາດັງໄຟກັບເອື້ອຍເນາະ. ງາມບໍ່? ບັນຍາກາດດີ. ບັນຍາກາດດີບໍ່? ໂດຍ. ເກັບຜັກໄປກິນ ໄປກິນກັບປາ. ກິນກັບປາ. ກິນພໍ່ຕູ້. ເອີ ເກີບຂ້ອຍ ຂະໜາດຈິງຈັງຂະໜາດ ຢາກລົກນ້ຳອີກພຸ້ນນະ. ບາຍບາຍ ຖ່າຍຄລິບ ໄປຖ່າຍຄລິບກັນ ບາຍບາຍ ໄປກ່ອນເດີ ບາຍບາຍ. ນິຕາກໍໄປບໍ່ລູກ ນິຕາ? ໄປ ບາຍບາຍ ບາຍບາຍ ຊະ ບາຍບາຍ ບາຍບາຍ. ນີ້ ອອກກາເດ້ ຢູ່ຟ້າເດ້ ໄປບໍ່? ບາຍບາຍ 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 ບາຍບາຍ. ເນາະ ພາລູກຫຼານອອກສວນກ່ອນມື້ນີ້ ໄປ ເຈີກັນຢູ່ສວນ. ມາຮອດແລ້ວສວນພໍ່ເຖົ້າພຸ້ນ. ໂອ້ ສຳມະເລັກເດັກນ້ອຍ ຄົບຊຸດເລີຍ. ເຈົ້າ ເກີບຢູ່ບໍ່ ເກີບນັ້ນ? ເອີຍ ອອກກາກໍມາບໍ່? ອອກກາກໍມາບໍ່ວະ? ເອີ ອອກກາກໍມາບໍ່? ສວນເຖົ້ານີ້ຫວາ. ເອີຍ ໄປ ໃສ່ເກີບ ໃສ່ເກີບລູກ ໃສ່ເກີບ. ໂອ້ ພາເອື້ອຍມາຕະລຸຍສວນແລ້ວມື້ນີ້. ໄປພຸ້ນ ພຸ້ນ ໄປນັ່ງຢູ່ພຸ້ນ ທີ່ບ່ອນນັ່ງ. ຕາເອີຍ ມາພີ້ລູກ ມານັ່ງພີ້ແລ້ວ. ມາເລາະເບິ່ງທຳມະຊາດສວນພໍ່ເຖົ້າ. ອ້າວ ຊື້ປາມາເຜົາມື້ນີ້ໂຕໜຶ່ງເນາະ. ຄັກບໍ່? ສວນເຖົ້າຄັກບໍ່? ຫວາ ພໍດີແລ້ວນີ້ 10 ໂມງປາຍແລ້ວຮະ. ຕັດໄວ້ກ່ອນບໍ່ ຫຼືວ່າຊິເມືອຈະໄປຕັດ? ເຮັດກິນໂລດແລ້ວ ເຮັດໂລດແລ້ວ. ເອົາເຕົານະລຸງກົດຢູ່ເທິງ. ມາຮອດສວນແລ້ວ. ນິຕາຊິດັງໄຟບໍ່ລູກ? ນັ່ງລົງ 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 ເອື້ອຍດັງໄຟໄວ້. ນັ່ງລົງ ນັ່ງລົງນີ້ ນັ່ງລົງຂ້າງນີ້ ນັ່ງລົງລູກ ນັ່ງລົງ. ເອີ ເອີ ຮຽນໄວ້ເດີ ເບິ່ງໄວ້ເດີ ບັດໃຫຍ່ມາແລ້ວກໍເຮັດຄືເອື້ອຍເດີ. ໂອເຄບໍ່? ໂອເຄໄໝ? ພຸ້ນ ທັງລູກທັງຫຼານພີ່ນ້ອງເອີຍ ພາກັນອອກມາຫຼິ້ນສວນພໍ່ເຖົ້າ. ເອີ ອ້າວ ດັງໄຟ ນິຕາດັງໄຟກັບເອື້ອຍເນາະ. ແລ້ວເຮົາຈະໄປຕັດຫວາຍ ເຄຍແລ້ວກົ້ນມັນນະ. ເຮັດໄດ້ຫາບໍ່ມີກັບໄຟເອ. ກັບໄຟບໍ່ມີບັດນີ້ ຈະໄປຊຸມເບິ່ງດູຢູ່ນັ້ນນະ. ດັດຂ້ອຍນັ້ນນັ່ງຍາກ. ຈັ່ງໃດທິດາ ຊິໄດ້ກິນຢູ່ບໍ່? ໄຟເຮົານີ້ ຕິດເຕົາເອົາບໍ່? ຊຸມຕົວນັ້ນກ່ອນ ຂ້ອຍວ່າຊຸມຕົວນັ້ນ. ດັງໄຟຕົວນັ້ນໃຫ້ມັນລຸກກ່ອນບໍ່ທິດາ ແລ້ວຈະເອົາຖ່ານມາເຄຍໃສ່ບໍ່? ຕົວນັ້ນກະ ດັງຄືກັນ. ໂດຍ. ຕົວນັ້ນກະດັງລະ. ໂດຍ. ລອງເອົາໄມ້ທິດາ ເອົາໄມ້ກັບໄອ້ຖົງຢາງມາໃສ່. ໃຫ້ທິດາເພິ່ນດັງໄຟຖ້າກ່ອນເນາະ. ເອົາ ພາທ່ານຜູ້ຊົມເລາະເບິ່ງສວນພໍ່ເຖົ້າອີກກ່ອນນີ້. ທາງເທິງນີ້ຊິເປັນສວນຫວາຍເດ້ນີ້. ຈັກໜ້ອຍຊິໃຫ້ທິດາເພິ່ນໄປເລາະຕັດຫວາຍເນາະ. ສວນຫວາຍຂອງພໍ່ເຖົ້າ ຂອງປ້າໂລະທາງນີ້ເນາະນີ້. ທາງດ້ານເທິງນີ້ຊິເປັນສວນຫວາຍນີ້ ຈົນພຸ້ນຮອດພຸ້ນເນາະ. ນີ້ຄອກງົວໂຕນີ້ ເພິ່ນໄປລ້ຽງງົວ ພໍ່ເຖົ້າໄປລ້ຽງງົວ. ເພິ່ນບຳນານແລ້ວ ເພິ່ນກະອາຊີບເພິ່ນກະມາຢູ່ສວນລ້ຽງງົວພີ່ນ້ອງ. ນີ້ ເຮັດບ່ອນມຸງໃຫ້ຮຽບຮ້ອຍ. ທາງນີ້ກະເປັນບ່ອນເພິ່ນປູກຢາງໂບງ ຢາງໂບງຍັງຫຼາຍຢູ່ທາງດ້ານເທິງ. ອັນນີ້ເພິ່ນເຮັດຮົ້ວປ້ອງກັນເພື່ອໃຫ້ຫຍ້າມັນຂຶ້ນ ແລ້ວກະເອົາງົວເຂົ້າໄປກິນ. ນີ້ແທ່ງນ້ຳເພິ່ນມາຕັ້ງຢູ່ພີ້ເດ້ ມາຕັ້ງແທ່ງນ້ຳຢູ່ພີ້ ນີ້ເນາະ. ອັນນີ້ເພິ່ນປູກ ທີແລກນີ້ເພິ່ນປູກຢາງໂບງເນາະ. ຫຼັງຈາກເພິ່ນຕັດແລ້ວມັນກະປົ່ງຂຶ້ນມາໃໝ່ ແຕ່ວ່າງົວກະກິນແດ່ ມັນກະເລີຍບໍ່ຂຶ້ນເລີຍ. ຢາງໂບງກະຂຶ້ນຢູ່ ແຕ່ວ່າມັນບໍ່ຫຼາຍ. ອັນນີ້ເປັນຫ້ອງນ້ຳເນາະ ບ່າວຕຸກເຮັດໃຫ້ພໍ່ເຖົ້າ ເອົາທີມງານຊ່າງອຸ້ມມາເຮັດເດ້. ຕອນນີ້ຫ້ອງນ້ຳເອົາມາເຮັດໃຫ້ພໍ່ເຖົ້າຮຽບຮ້ອຍເນາະ ແຕ່ເຮົາເຮັດແບບທັນສະໄໝ ເອົາສັງກະສີເຮັດ. ໂດຍນີ້ສະດວກສະບາຍ ສັງກະສີເອົາເຫຼັກເຮັດເລີຍ. ທາງນອກນີ້ເປັນບ່ອນອາບນ້ຳ ທາງໃນເປັນຫ້ອງນ້ຳເນາະ. ມາເບິ່ງທາງດ້ານນີ້ບາດນີ້. ອັນນີ້ເປັນສວນຄົວຂອງພໍ່ເຖົ້ານີ້ ເປັນສວນຄົວນີ້ເນາະ ມີຫົວສີໄຄ ໃບຂີ້ຫູດ ຄົບເຊັດຢູ່ນີ້ເນາະ. ຜັກບົ້ງນີ້ ແມ່ ໝາກເຂືອ ນີ້ໝາກຫຸ່ງເນາະ ມີອ້ອຍ ມີຄົບໝົດເລີຍນະເນາະ. ໂອ້ ອັນນັ້ນກໍງາມ. ທາງລຸ່ມນີ້ຊິເປັນນາ ນີ້ ພໍ່ເຖົ້າເພິ່ນເຮັດນາກັບລູກເຂີຍເພິ່ນນີ້ ນາສອງໄຮ່ສອງຕາ ບ້າ ງາມໆເລີຍ. ໄດ້ຢູ່ປະມານ 3-4 ສອບເນາະ ຫຼືວ່າ 4-5 ສອບ ຄືຊິໄດ້ຢູ່. ເຂົ້າມັນງາມໆເລີຍ ຢ້ານແຕ່ພວກໄກ່ນີ້ລົງຕອດກິນ. ອັນນີ້ຄືຫ້ອງນ້ຳ ຕົວນີ້ເນາະ ຫ້ອງນ້ຳ. ໂອ້ ເພິ່ນເອົາເຊືອກຜູກໄວ້ ນີ້ເນາະ ລຸ້ນໃສ່ສັງກະສີ ຕໍ່ນ້ຳແທງມາແລ້ວມາ ກັອກຢູ່ນີ້ກໍໄດ້ນີ້ ຢູ່ນີ້ກໍໄດ້ເນາະ ເຂົ້າໃນພຸ້ນກໍໄດ້. ນີ້ເພິ່ນປູຄັກໆງາມໆເລີຍນີ້ ສະດວກສະບາຍ. ນີ້ເພິ່ນຢູ່ສວນ ເພິ່ນກໍໃຊ້ໂຊລາເຊວເດ້ ນີ້ ໄຟໂຊລາເຊວ. ອີຫຍັງ ມາຫຍັງ ຮະ? ໂພນ ເດັກໆນີ້ມາຫຼິ້ນແລ້ວ ເດັກໆນີ້ເນາະ. ໂພນ ເດັກໆ ເດັກໆ ໂອ້ ເຕັມເລີຍ ສຳມະເລັກນີ້ເນາະ. ຕິດແລ້ວບໍ່? ໂອ້ ດັງໄຟຕິດແລ້ວ ທິດາເນາະ. ປານີ້ເດ້ ປາ ປາກໍທຸບ ແລ້ວກໍຂົ້ວເອົາໄວ້ບີບເປັນອັນນັ້ນ ໂອ້ ຮະ? ທິດາເຮັດເປັນບໍ່? ເອົາບີບເອົາອັນນັ້ນອອກ. ກະໜ້ອຍກໍບອກລາວ ລາວກໍເປັນ. ຂ້ອຍກໍເອົາອອກບໍ່ເປັນ ກໍມີແຕ່ໃຊ້ຂີ້ ບໍ່ ບໍ່ໃຊ້ນະ ໃຊ້ບໍ່ຄັກ. ບີບເອົາແຕ່ປາກ ລາວບີບບໍ່ເປັນ ເພາະວ່າປາກບົນຄໍ ແລ້ວກໍຈົກ ແລ້ວກໍບີບເອົາອັນບີມັນອອກ ປຸດອອກໂລດ. ເອົາ ບໍ່ເປັນ ຈະໄດ້ໃຫ້ລຸງກົດເຮັດ. ເຈົ້າມີແຕ່ນັ່ງປີ້ງຢ່າງດຽວ ມີແຕ່ຍໍ ຍໍນີ້ຫຍັບເຂົ້າໄປພຸ້ນນີ້ ກໍນັ່ງຢູ່ໂຕະພຸ້ນຈັ່ງສະບາຍ ເວລາເຈົ້າ ບັດນີ້ໄປເກັບຜັກກັບໄປເອົາໝາກຫຸ່ງ. ເອີ ນັ້ນ ເກັບຜັກບໍ່? ໄປເກັບຜັກ ເກັບຜັກກໍບໍ່ຍາກດອກ ໃນສວນນີ້ລະວ່າຜັກນີ້. ເອີ ບໍ່ແນ່ ໝາກກະທິນມື້ນັ້ນສຸໄປເອົາຢູ່ໃສແນ່? ຍ່າງເລາະກ່ອນ ເລາະບໍລິເວນຫົວສວນກ່ອນ. ນີ້ ອັນນີ້ບ່ອນດັງໄຟພໍ່ເຖົ້າເດ້ນີ້. ດົນແລ້ວບໍ່ໄດ້ອອກມາສວນເພິ່ນນະ. ເດັກໆນີ້ເບິ່ງເດີ ບາດມືເດີ ບາດມືເດີ. ປາລູກເລັວ ບາດມື ບາດມື ບາດມື. ໂອ້ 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 ບາດມືເດ້. ນີ້ ນີ້ກໍເປັນໜອງສະໜອງປາ ແຕ່ວ່າຍັງບໍ່ທັນໄດ້ປ່ອຍ ບໍ່ຕຸກປ່ອຍແຕ່ໜອງດຽວພຸ້ນ. ນ້ຳຊິລົ້ນລະ ຝົນມາແລ້ວກໍນ້ຳລົ້ນລະໄດ໋ນີ້ເດ້. ປ່ອຍປາໜອງນີ້ຈັກຊິມີຫຼືບໍ່ ເພາະວ່າມັນມີປາດຸກປາຂໍ້ ຢ້ານມັນກິນໝົດຫັ້ນນະ. ອັນນີ້ຄືອັນນັ້ນເພິ່ນນີ້ ນີ້ເຂົ້າພີ່ນ້ອງ ຕິດກັບແຄມໜອງສະເລີຍນີ້. ເຂົ້າບັກງາມໆເດ້ ນີ້ສອງຕາຊື່ໆນີ້ເນາະ. ອັນຫຼາຍຕານີ້ແຮງຊິງາມ. ນີ້ພໍ່ເຖົ້າ ແຜນພໍ່ເຖົ້າແລ້ວນີ້ ເພິ່ນດຸດບຸກເບີກເຮັດອັນນາເນາະ ສອງຕາ. ເດ້ ໃກ້ລົງແລ້ວ. ໂຊ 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 ໂຊ. ມັນຕ້ອງໝາກກະທຸນນະນີ້ ໝາກກະທຸນລະຍິງນີ້. ພຸ້ນ ພຸ້ນ ເພິ່ນແລ້ວນະ ກຸລົງ ກຸລົງ ກຸລົງຢູ່ພຸ້ນ ລ້ຽງງົວຢູ່ພຸ້ນ. ນີ້ເປັນໜອງປານີ້ ເຢ້ ໂອ້ ເປັນໃດສວນພໍ່ເຖົ້າ ຄັກບໍ່? ຮະ? ປິ່ນໜ້າມາພີ້ ປິ່ນໜ້າມາພີ້. ເອີ ປິ່ນໜ້າ ໂອ້ ຕອບແສງເນາະ ຕ້ອງປິ່ນມາທາງນີ້ເອົາ. ເປັນຈັ່ງໃດ ໜອງສະຫຼາຍໜອງ ຄັກບໍ່? ຄັກ ຄັກເນາະ. ໂດຍ ງາມບໍ່? ບັນຍາກາດດີ ບັນຍາກາດດີບໍ່? ໂດຍ ຢາກໄດ້ບໍ່ແບບນີ້? ຢາກໄດ້. ນີ້ ຄົບທຸກຢ່າງ. ຄົບບໍ່? ກໍຍັງບໍ່ທັນຄົບປານໃດເດ້ນີ້. ປົກກະຕິນີ້ແຖວນີ້ນະ ເຂົາເຈົ້າຈະປູກອັນໝາກເນ່ ປູກໝາກເນ່ເຕັມເລີຍ ແຕ່ນີ້ມັນປູກບໍ່ໄດ້ ລາວລ້ຽງງົວລະພໍດີ ມັນກິນໝົດເນາະ. ມີໝາກເນ່ ມີຫົວຂ່າ ໂອ້ຍ ຕົກໄດ້ຈັກເນາະ ມັນເປັນໄຂ່ເດ້. ເບິ່ງປາມັນຂຶ້ນມາແລ້ວນີ້ ປາບ່ອນບົວໆ ເຫັນບໍ່ນີ້? ມີເຂົ້ານີ້ ນີ້ເຫັນບໍ່? ມີນາ ຫາກໍເລີ່ມເຮັດປີນີ້ໄດ໋ນີ້ນະ ສອງຕາ. ແລ້ວລາວຊິດຸດບຸກເບີກທາງຂ້າງນີ້ອີກ ແຜນລາວ ດຸດຕ່ຳໆລົງ ແລ້ວເຮັດນາແຊງທາງນີ້ອີກ ເພາະວ່າທາງ ທາງຟາກພຸ້ນກໍມີນະ ດິນລາວພຸ້ນແຫຼະ ຕັ້ງແຕ່ທາງເຂົ້າມາພຸ້ນແຫຼະ. ຖ້າມີໜອງຄືຈັ່ງຊີ້ນີ້ ເຈົ້າຄືຊິມາປຸກເຮືອນຢູ່ຈັ່ງຊີ້ລະ ຄືຊິຄັກຂະໜາດເນາະ. ໂດຍ. ມັກບໍ່ຈັ່ງຊີ້? ມັກແຮງ. ມັກເນາະ. ໂດຍ. ປາ ອັນນັ້ນປາຄໍ່ເດ້ນັ້ນນະ. ໂອ້ ມັນຫາກິນປານ້ອຍແລ້ວນະ ເສັດແລ້ວປາ. ປາໂຕ ອັນນີ້ປາອ້າຍປ້ອຍນີ້ຫ້າຖົງນັ້ນນະ ຕອນເຮົາເອົາມາເດ້ສະ ຖົງລະ 100,000 ກີບນີ້ພີ່ນ້ອງ ເອົາມາປ່ອຍຢູ່ນີ້ແລ້ວ ຢູ່ໜອງ ເຕັມຢູ່ນີ້ ແຕ່ວ່າ ຢູ່ວ່າບ້ານນ້ອງເຂົາບໍ່ປ່ອຍປາຄໍ່ ເຂົາບໍ່ ປາຄໍ່ຢ້ານມັນກິນໝູ. ບໍ່ໄດ້ປ່ອຍ ມັນມາເອງປານີ້ ປາຄໍ່ນີ້ ຢ້ານວ່າຕາຍໝົດແລ້ວບໍ່ຈັກປານີ້ກໍເນາະ. ທິດາເຄີຍມາຈັກເທື່ອແລ້ວນີ້? ບໍ່ເຄີຍ. ຄັ້ງແລກເນາະ. ໂດຍ. ຄັ້ງແລກທີ່ວ່າພາມາເຫັນສວນພໍ່ເຖົ້າເນາະ ຖືວ່າຄັ້ງແລກເລີຍ. ຈັກໜ້ອຍຊິພາໄປເບິ່ງສວນຫວາຍທາງດ້ານເທິງພຸ້ນ ເຫັນບໍ່ ຫວາຍ. ວ່າຢູ່ຫວາ? ຮະ? ວ່າເຮືອນນ້ອງງາມ. ມັນງາມບໍ່? ໂດຍ. ຄັກບໍ່? ຄົບຢ່າງ. ຄົບເນາະ. ໂດຍ. ພາເຈົ້າມາເບິ່ງ ອັນນີ້ເຂົາເອີ້ນວ່າພາມາເບິ່ງ ເພື່ອວ່າມື້ໜ້າໃຫ້ເຈົ້າເອົາເມືອພັດທະນາເຮືອນເຈົ້າເອງ. ເຮືອນເຈົ້າດິນບໍ່ກວ້າງ ແຕ່ວ່າໃຫ້ມັນມີຄົບ ເຂົ້າໃຈບໍ່? ໂດຍ. ມັນມີໜ້ອຍກໍຢ່າມັນ ແຕ່ວ່າໃຫ້ມັນມີຄົບເຄື່ອງຢູ່ໃນນັ້ນ. ອັນນັ້ນກໍຄືເວົ້າເລື່ອງການພັດທະນາ. ໂດຍ. ເນາະ ຖ້າເຮົາມາແລ້ວເຮົາຕ້ອງເບິ່ງວ່າ ໝູ່ປູກຫຍັງແດ່ເນາະ ປູກໝາກມ່ວງ ໝາກມີ ໝາກນັ້ນໝາກນີ້ ເມືອເຈົ້າກໍຕ້ອງພັດທະນາເຮັດ ເຮັດຄືນີ້ ຄືອັນພໍ່ເຖົ້ານີ້ເຮັດນີ້ ເຫັນບໍ່? ພໍ່ເຖົ້າລາວເຮັດນີ້ ເຫັນບໍ່? ດິນກວ້າງ ລາວກໍໃຊ້ໃຫ້ເກີດປະໂຫຍດ ເຫັນບໍ່? ໂອ້ ເຮັດນາລາວເຮັດ ເຫັນບໍ່? ນີ້ ບ່ອນໜ້ານ້ອງ ຖ້າພໍ່ເຖົ້າຢູ່ ຖ້າພໍ່ເຖົ້າບໍ່ກິນເຫຼົ້ານີ້ ໃຄແນ່ເນາະ. ວ່າ ງາມຄືກັນຢູ່ນັ້ນ ລາວກໍເຮັດຄືກັນເນາະ ແຕ່ນີ້ກິນແຕ່ເຫຼົ້າ. ຄັກເນາະ ບັນຍາກາດສຸດຍອດເລີຍ. ກັບເມືອພັດທະນາ ເຈົ້າກໍມາເຮັດຢູ່ນັ້ນເຈົ້າພຸ້ນ ສະດວກສະບາຍ. ນີ້ ທາງນີ້ກຳລັງສານ ໄມ້ປີ້ງ ໄມ້ປີ້ງນີ້ ທິດາ ເຈົ້າບໍ່ເຄີຍເຮັດ ເຈົ້າກໍເບິ່ງເອົານີ້. ນີ້ ອັນນີ້ຄືແບບເຮົາເອົາວັດຖຸດິບທີ່ຫາຈາກທຳມະຊາດນີ້ແຫຼະ ບໍ່ມີເຫຼັກປີ້ງ ບໍ່ມີໄມ້ປີ້ງ ປາມັນໃຫຍ່ນີ້ກໍຕ້ອງສານເອົາ ແລ້ວກໍເອົາໄປປີ້ງເນາະ. ຖ້າໄມ້ຕົກແລ້ວກໍບໍ່ໄດ້ກິນ. ໄປເກັບຜັກບັດນີ້ ໄປເກັບຜັກບັດນີ້ ຢູ່ເລີຜັກເຮົາ. ໃສ່ເກີບບໍ່ຖືກຕາ ນີ້ຕາໃສ່ເກີບບໍ່ຖືກທາງບໍ່ນັ້ນ ເປັນຫຍັງ? ບໍ່ບາຍ ໄປເຂົ້າໄປເບິ່ງພືດຜັກສວນຄົວ ເບິ່ງພໍ່ເຖົ້າຢູ່ນີ້ລາວຍັງປູກນັ້ນ ທິດາ ເບິ່ງດູສວນລາວນັ້ນ. ເອົາກະຕິກນະ ໄປເກັບ ໄປເຂົ້າໄປ ນີ້ກະຕິກນັ້ນ ໄປເຂົ້າໄປເກັບຜັກບາດນີ້. ມີຜັກອີ່ຫຍັງແດ່ເຮົາຊິກິນນີ້. ນີ້ຕາບໍ່ມາລູກ ນີ້ຕາ ມາ ມາ ເຂົ້າມາ ມາ ເຈົ້າຈັບເບິ່ງນັ້ນ ໄປ ໂອເຄ ໄປ ບໍ່ໄດ້ຍິນດອກ ຄັນບໍ່ດັງໆນັ້ນ ເອົາແຕ່ເຊົ້າຢູ່ນີ້ ແລ້ວຈະໄດ້ຍິນ. ເກັບຜັກອີເລີດ ຜັກທອງ ຜັກບົ້ງ ຜັກອີເລີດບໍ່? ຜັກຂາວທອງ ນີ້ໆ ຜັກນາງເລີດນັ້ນ ນີ້ ນີ້ ເອົາໃບອ່ອນໆມັນນະ ແຊບ ຜັກນາງເລີດ ຜັກຂາວທອງ ເຫັນບໍ່? ມີຄົບໝົດ. ໄປແມ່ ໄປເກັບນຳເອື້ອຍນະເວີຍ ອີຕາເອີຍ ໄປເກັບນຳເອື້ອຍນະ ເຫັນບໍ່? ນີ້ຕາ ອັນນີ້ຜັກຂະແຍງ ອັນນີ້ເຫັນບໍ່? ນີ້ຜັກຂະແຍງງາມໆນີ້ລາວປູກ ລາວມາເນັບໆໃສ່ແລ້ວມັນກໍງາມນີ້ ນັ້ນລະ. ໂອ້ ໄອ້ຟ້າຈະເຂົ້າມາບໍ່? ເອົາເດີ ລົມເດີ ລົມເດີລູກເດີ ຄ່ອຍໆ ຄ່ອຍ ໆ ໄປໃສ ໄປໃສຕາ ໄປເກັບກັນ. ເຈົ້າກໍຈະເກັບຄືກັນບໍ່? ເກັບ ເກັບ ເກັບລູກ ເກັບ ເກັບ. ໂອ້ ເກັບ ເກັບເລີຍ ໃສ່ ເກັບດີໆລູກ ເກັບດີໆ ນີ້ ເກັບນີ້ ນັ້ນລະ ນັ້ນລະ. ນິຕາມາຫຍັງມື້ນີ້? ນິຕາມາໃສ? ມາເກັບຜັກບໍ່? ເກັບຜັກໄປກິນກັບຫຍັງ? ເກັບຜັກໄປກິນກັບປາ. ກິນກັບປາ. ກິນກັບຫຍັງອີກ? ຕຳໝາກຫຍັງ? ກິນກັບໝາກຫຸ່ງ. ໂອ້ ກິນກັບຕຳໝາກຫຸ່ງ. ກິນກັບໃຜແດ່ເດ້? ກິນກັບຂາວ. ກິນກັບສາມສາວ. ໂອ້ ກິນກັບສາມສາວເນາະ. ໂອ້ຍ ຈົບແທ້ເດ້. ຕາກິນກັບໃຜອີກ? ກິນກັບໄກ່. ກິນກັບໄອ້ເມ. ເວົ້າດີໆ ລູກ ຢ່າເວົ້າກິນ ກິນ ກິນນະ. ເວົ້າໃຫ້ມັນຄ່ອງຄາດີໆ. ກິນກັບໄອ້ເມ. ເອີ ແນວນັ້ນລະວະ. ກິນກັບໄອ້ເມ. ກິນກັບພໍ່ບໍ່? ກິນກັບພໍ່ຕຸກບໍ່? ກິນພໍ່ຕຸກ. ເອີ ເຈີຂ້ອຍ ຄືພໍ່ ໃຫ້ອີ່ຕາເອງເດີ ກິນຕົວນັ້ນເດີ. ບໍ່ຢາກກິນ. ພໍແລ້ວລູກ ພໍແລ້ວ ພໍແລ້ວ ພໍແລ້ວ. ເອົາໃສ່ ເອົາໃສ່ເລີຍ ເອົາໃສ່ເລີຍ. ບໍ່ໄດ້ມັນບາດໄດ້ແນວໃດ. ເອົາມາໃສ່ ເອົາມາໃສ່ ເອົາມາໃສ່. ຕຶມ ໂອເຄ. ພໍແລ້ວບໍ່? ຜັກນາງເລີດນີ້ພໍແລ້ວບໍ່? ເອີ ພໍ. ເອົາຜັກອັນໃໝ່ບາດນີ້. ຜັກອີ່ຫຍັງບາດນີ້? ຜັກອີກໜ້ອຍ ໜ້ອຍ. ເອົາຜັກ ຜັກຂາວທອງນັ້ນ ຜັກຂາວທອງນັ້ນ ຂາວທອງທາງຫຼັງ. ໂອ້ ບໍ່ອາຍໄຫ້ແລ້ວນັ້ນ. ນີ້ແຫຼະບ່ອນເຈົ້າຢຽບນີ້ແຫຼະ ຂາວທອງນັ້ນ. ລຸກແລ້ວບໍ່? ບໍ່ ເດັດເອົາໃບ. ເອີ ທີ່ມາເອົາທາງເຂົ້ານີ້ກໍໄດ້ນີ້ ມັນງາມໆ. ອີຕາ ເອີ ເກັບນີ້ລູກ ເກັບ. ໂດຍ ເອົາແບບນັ້ນແຫຼະລູກເອີຍ. ເອົາຢອດ. ເອີ ເອົາ ເອົາ ເອົາໂລດ ເອົາຕົວງາມໆເດີ. ມາປິ່ນໜ້າມາຂ້າງພີ້. ໂອ້ຍ ຫຍັງ? ປິ່ນໜ້າມາພີ້. ນັ່ງເທິງນ້ຳ. ໜ້າປັກກົ້ນບໍ່ລູກ? ໜ້າປັກກົ້ນ. ແວະໆ ຂາວທອງ ຂາວອີ່ຫຼີເນາະ ຂາວທອງນີ້ ເປັນຮາກຢາເດ້ຂາວທອງນີ້. ດີໆລູກ ຢ່າເຮັດແນວນັ້ນ ຢ່າດຶງແນວນັ້ນລູກ ເດັດເອົາດີໆ. ນີ້ ພວກນີ້ເອົາໄດ້ໝົດເລີຍນີ້ ເດັດຍອດ. ນີ້ ນີ້ ໄມ້ປີ້ງປາລູກ. ເອົາຈັ່ງຊີ້ ເອົາແຕ່ຍອດມັນນີ້ກໍໄດ້. ເອົາລູກ ເອົາໄວ້ນີ້ ເອົາ ເອົານີ້ ເອົານີ້ນະ. ໂຫ ໃຜຊິໄປດຶງແນວນັ້ນລູກ? ເອົາ ເອົານີ້ ເອົາ ເອົາໃສ່ຄຸນີ້ ເອົາໃສ່ຄຸໄວ້ ເອົາໃສ່ຄຸເລັວ. ເອີ ເອົາໄປໃສ່ຄຸເລັວ. ເອົາແບບນີ້ຂ້ອຍ. ໂດຍ ຈະເອົາແບບນັ້ນບໍ່? ເກັ່ງອີ່ຫຼີນີ້ຕານີ້ເນາະ. ແລ້ວກໍເອົາປັກຫອມເປເດີ ຫອມເປ ຫອມເປພາສາເຈົ້າ ບ້ານເຈົ້າເອີ້ນຫຍັງ? ບັດກະລາ. ບັດກະລາ. ອັນນີ້ເດ້ ບັດຫຍັງ? ບໍ່ຮູ້. ບໍ່ເຄີຍກິນ. ຂາວທອງນີ້ ພາສາເຈົ້າເອີ້ນຫຍັງ ຂາວທອງນີ້? ຫອມຫຍັງ? ພະເອົາແບບນີ້ບໍ່ພະ? ເອົາແບບນີ້ບໍ່? ໂດຍ ເອົາແບບນັ້ນແຫຼະ. ໄປນີ້ ຫອມເປ ບາດນີ້ຫອມເປ. ເອົາຫອມປ້ອມໄປ ໄປເອົາຫອມປ້ອມ. ກິນຢູ່ບໍ່ຫອມປ້ອມ? ກິນ ກິນ. ເອົາມາ. ໂອ້ ໃບຂີງກໍເອົາເດີ ໃບຂີງ ໃບຂີງກັບຕຳບັກຫຸ່ງແຊບ. ໂອ້ ເຈົ້າບໍ່ເຄີຍກິນ ຂ້ອຍຊິກິນໃຫ້ເບິ່ງ. ຫາກເອົາໃບອ່ອນມັນໄດ໋ ຢ່າເອົາໃບແກ່ໄດ໋. ບໍ່ເຄີຍກິນ. ກິນ. ບໍ່ເອົາໃສ່ຕົວນັ້ນໄວ້. ເອີ ມີຢູ່ນັ້ນ. ນະ. ອ້າ ຢ່າຢຽບ ຢ່າຢຽບ. ໄດ້ແລ້ວ ໄດ້ແລ້ວ. ໄດ້ບໍ່? ເອົາໜ້ອຍໜຶ່ງກໍພໍ. ເອົາລູກ ເອົາ ຈັບເອົາໄວ້. ເກັບຜັກບົ້ງກ່ອນ ຊິກິນກັບຕຳບັກຫຸ່ງ. ນີ້ຜັກທຳມະຊາດ. ແມ່ນຫຍັງລູກ? ເອົາຕົວຫຍັງນະ? ເອົາຜັກປ້ອມນີ້. ຢ່າເຮັດແນວນັ້ນລູກ ດຶງເອົາເລີຍ ດຶງເອົາເລີຍ. ນິຕາເກັບຜັກບໍ່ລູກ? ນິຕາ ເອົາ. ໂອ້ຍ ນິຕາເກັບຜັກດຸໄດ໋ ນິຕານີ້ ດຸແທ້ໆ. ໃຫຍ່ມາແລ້ວດຸເດີລູກເດີ ປູກຜັກເດີລູກເດີ. ນິຕາເກັບຫຍັງລູກ? ເກັບຜັກ. ເກັບຜັກບໍ່? ເອີ. ເອົາຫອມປ້ອມບໍ່? ນີ້ຜັກບົ້ງກໍໄດ້. ໝົດແລ້ວ ຜັກພໍ່ເຖົ້ານັ້ນໝົດແລ້ວ ໄປເຮັດແນວນັ້ນນະ. ຢ່າ ຢ່າ. ພໍດີວ່າຊ່ຳນີ້. ເອີ ພໍບໍ່? ຫຼາຍຢູ່. ເບິ່ງ ພໍລະ ຢ້ານກິນບໍ່ເບິດເນາະ. ຜັກທຳມະຊາດແຊບໆ. ບົ້ງເອົາແລ້ວ ຜັກບົ້ງນະ. ເອີ ພໍດີ ຕາຍພໍດີ. ເສຍດາຍຜັກ ເສຍດາຍຜັກ. ນີ້ເອົາທາງຫຼັງນັ້ນ. ເອີ ເອົາໂຕ ເອີ ເອົາໃບ ເອົາຍອດມາເລີຍນັ້ນ. ນີ້ຖ້າດຶງກະລາກໂລດ. ພໍແລ້ວລູກ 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 ພໍດີ ພໍດີ. ພໍແລ້ວລູກ ພໍແລ້ວ. ໄປ. ຈັກໜ້ອຍເບິດ. ອັນຢາກເຮັດຫຍັງກໍຢາກເຮັດນຳ. ເອົາຫຍັງລູກ? ເອົາຫຍັງ? ເອົາຫຍັງລູກບັດນີ້? ເອົາຕົວນີ້ບໍ່? ເອົາໝາກຫຸ່ງບໍ່? ເອົາ ປິດເອົາເລີຍ. ໄດ້ຢູ່ດອກເນາະ ໄດ້ຢູ່. ເອີ ເອົາເລີຍ. ມາແລ້ວຊິແກ່ກວ່າໝູ່ ໄກ່ນັ້ນກໍບໍ່ແກ່ແລ້ວ. ຫົວສິງໄຄອີກບັດນີ້. ໂອເຄ. ໃສ່ປາ. ຫົວສິງໄຄ. ນີ້ເອົາຕົ້ນນີ້ກໍໄດ້. ເອີ ຢາກກໍຈັກໜ້ອຍລູກ ຈັ່ງໄດ້ກິນ. ເບິ່ງເດີ ເບິ່ງວິທີເອື້ອຍເອົາເດີ ຍິນບໍ່ນິຕາ? ເບິ່ງເດີ ວິທີເອື້ອຍເອົາ ເອື້ອຍເອົາແບບໃດນະເດີ ຍິນບໍ່? ຍິນບໍ່ພໍ່ບອກນີ້? ໄດ້ຍິນບໍ່ຕາ? ລູກ ໂອ້ ເບິ່ງຂະໜາດຈິງຈັງຂະໜາດ ຢາກລົກນຳອີກພຸ້ນນະ. ບາດມືໄດ໋ ມັນບາດມືເດີ ບາດມືເດີລູກເດີ. ໄປລ້າງຜັກນຳເອື້ອຍນີ້ໄປ ໄປລ້າງຜັກໄປ. ນີ້ເອົາແມ່ນມະເຂືອນັ້ນ ໃສ? ມັນດູ ມະເຂືອ ມະເຂືອ ມະເຂືອກໍເປັນບໍ່ຫຼາຍ ເດີ ມານີ້ ຮະ ພໍດີແລ້ວ ໂອເຄແລ້ວ ໄປ ໄດ້ແລ້ວພຸ້ນ. ໂອ້ ເພິ່ນປູກມັນແກ້ວນີ້ພຸ້ນ ເຕັມເລີຍພຸ້ນ ທາງພີ້ກໍເຕັມ. ໄປ ໄປລູກໄປ. ຍັງບໍ່ທັນໄດ້ເອົາບໍ່ບັດກະລານະ? ຍັງ ຫອມເປ ລ້າງໃສ່ເກືອ ຫອມເປແລ້ວແປວ່າບັດກະລາ. ເອົາສອງສາມອັນກໍໄດ້ ພໍຫອມ ພາສາຕະໂອ້ຍ. ໄປເລີຍ ໄປ ມັນກໍຕົວມັນເປື້ອນ ມັນລົງນີ້ໄດ້ ໄລ່ມັນກໍບໍ່ຢູ່ເດ້ ໄລ່ມັນກໍບໍ່ຢູ່ ມັນລົງກິນນີ້ລະ. ຈ້າ ຂຶ້ນເອງ ເຮັດໄດ້ລູກ ຕົກເດີ ຕົກເດີ. ໂອ້ຍ ເຈົ້າຂຶ້ນເອງບໍ່ເປັນນະລູກ. ເອົາເກີບ ລົງໄປ. ນີ້ກໍຢາກຂຶ້ນເອງ ຢາກໄປເອງ ຮຸງແລ້ວບໍ່ເຂົ້ານັ້ນ ເຂົ້າກິນເທົ່ານັ້ນ. ຢາກອອກແລ້ວມັນຊິດຸນັ້ນ ເດັດອອກແມ່ປາຍມັນ. ເອົາ ຈັບ ມັນຖືກແລ້ວ ຍັງ. ບາຍມື ໄດ້ແລ້ວປານະ. ເອົ້າ ຮູ້ຈັກແລ້ວໂອ້ຍ. ອ້າວ ມັນກໍເພີ້ນຫວາ ບໍ່ ເຈົ້າອັນນັ້ນຄືລະ ໃຫ້ລາວປີ້ງ ເຈົ້າເອົາອັນນັ້ນອອກໃຫ້ມັນ ດີມັນອອກ. ເອົາແຕ່ບີອອກແລ້ວກໍແລ້ວນະ. ບໍ່ ເອົາແຕ່ທາງອອກທາງປາກນັ້ນ ປາດບ່ອນເງີ້ມັນ ແລ້ວກໍບີບໄປນັ້ນເນາະ. ອັນຈະບໍ່ມີເຂົ້າບໍ່? ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນນິມົນມາດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອຍ. ສາວເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອຍ.